ທີ່ປິດຝຶກອົບຮົມໃຫ້ແກ່ພະນັກງານວິຊາການຄັ້ງທີ 12 ພາຍໃຕ້ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ-ສາທາລະນະລັດເກົາຫຼີດ້ານຊົນລະປະທານ, ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ-ສາທາລະນະລັດເກົາຫຼີດ້ານຊົນລະປະທານ ໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສາທາລະນະລັດເກົາຫຼີ ມູນຄ່າ 4.75 ລ້ານໂດລາສະຫະລັດ. ມີຈຸດປະສົງຂອງໂຄງການເພື່ອສ້າງຄວາມເຂັ້ມແຂງ ແລະ ຂີດຄວາມສາມາດຂອງບຸກຄະລາກອນຂະແໜງການຊົນລະປະທານ ຜ່ານການຝຶກອົບຮົມເຕັກໂນໂລຊີຊົນລະປະທານ ແລະ ການພັດທະນາຊັບພະຍາກອນແຫຼ່ງນ້ຳ ເພື່ອນຳສະເໜີຄວາມຮູ້ດ້ານເຕັກໂນໂລຊີຊົນລະປະທານສະໄໝໃໝ່ ໃຫ້ແກ່ພະນັກງານຂະແໜງການຊົນລະປະທານຂັ້ນສູນກາງ ແລະ ທ້ອງຖິ່ນ ແລະ ເພື່ອແລກປ່ຽນຄວາມຮູ້ເຕັກໂນໂລຊີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ໃນລະຫວ່າງວັນທີ 5 ເຖິງ 9 ພຶດສະພາ 2025 ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ-ສາທາລະນະລັດເກົາຫຼີດ້ານຊົນລະປະທານ ໄດ້ຈັດຝຶກອົບຮົມພາຍໃຕ້ຫົວຂໍ້ວິຊາ Geo Studio ຄັ້ງທີ 12 ຂຶ້ນ. ມີຜູ້ເຂົ້າຮ່ວມທັງໝົດ 25 ທ່ານ, ຍິງ 4 ທ່ານ ທີ່ມາຈາກພະແນກແຜນການ ແລະ ການຮ່ວມມື, ພະແນກຄຸ້ມຄອງ ແລະ ນຳໃຊ້, ພະແນກຄຸ້ມຄອງຊົນລະປະທານ ແລະ ການລະບາຍ, ສູນສຳຫຼວດອອກແບບ, ສູນພັດທະນາຊົນລະປະທານຮ່ວມມືລາວ-ສາທາລະນະລັດເກົາຫຼີ, ພະແນກຄຸ້ມຄອງເຕັກນິກ, ຂະແໜງຊົນລະປະທານແຂວງໄຊຍະບູລີ, ວຽງຈັນ ແລະ ແຂວງບໍລິຄຳໄຊ, ວິທະຍາໄລຊົນລະປະທານທ່າງ່ອນ ແລະ ສູນທົ່ງຮາບທ່າງ່ອນ. ສະນັ້ນ, ໃນວັນທີ 9 ພຶດສະພາ 2025 ທີ່ສູນພັດທະນາຊົນລະປະທານຮ່ວມມືລາວ-ເກົາຫຼີ ໄດ້ຈັດພິທີປິດຝຶກອົບຮົມໃຫ້ແກ່ພະນັກງານວິຊາການຄັ້ງທີ 12 ພາຍໃຕ້ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ-ສາທາລະນະລັດເກົາຫຼີດ້ານຊົນລະປະທານຂຶ້ນ, ໂດຍການເປັນປະທານຂອງທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ, ທ່ານ ຊອຍ ດົງຮຸນ ຜູ້ຕາງໜ້າລັດວິສາຫະກິດພັດທະນາຊຸມຊົນຊົນນະບົດ ຫຼື KRC ສາທາລະນະລັດເກົາຫຼີປະຈຳລາວ, ເຊິ່ງມີນັກສຳມະນາກອນ, ວິທະຍາກອນ, ພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ບົວວິນ ມັງໜໍ່ເມກ ຫົວໜ້າສູນພັດທະນາຊົນລະປະທານຮ່ວມມືລາວ-ສາທາລະນະລັດເກົາຫຼີ ໄດ້ລາຍງານຫຍໍ້ກ່ຽວກັບການຝຶກອົບຮົມ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ເພື່ອເປັນການສ້າງຄວາມເຂັ້ມແຂງໃຫ້ພະນັກງານວິຊາການຂະແໜງການຊົນລະປະທານ, ເຊິ່ງຫົວຂໍ້ທີ່ນຳມາຝຶກອົບຮົມປະກອບມີ ການນຳໃຊ້ໂປຣແກຣມ Geo Studio ໃນການວິເຄາະຕາຝັ່ງເຈື່ອນ, ການວິເຄາະແຮງດັນຂອງນ້ຳທີ່ມີຕໍ່ເຂື່ອນ ແລະ ຄວາມສາມາດໃນການຊຶມຂອງນ້ຳເພື່ອກຳນົດເປັນເສັ້ນນ້ຳຊຶມ ແລະ ການວິເຄາະສະຖຽນລະພາບ ແລະ ຄວາມສາມາດການຊຶມຕໍ່ກັບເຂື່ອນ. ໃນຕອນທ້າຍຂອງພິທີ, ທ່ານປະທານໄດ້ໃຫ້ກຽດມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ສຳເລັດການຝຶກອົບຮົມໃນຄັ້ງນີ້ດ້ວຍ.